ນີ້ ກູຊື້ມາມັນດີແລ້ວ. ຊີ້ນງາມ. ເຈົ້າມາຫາກັນອີກເລີຍນີ້. ສະບາຍດີພໍ່ແມ່ພີ່ນ້ອງ ມາພົບມາພໍ້ກັບຊ່ອງບ່າວນ້ອຍສາລະວັນ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ສຳລັບມື້ນີ້ກໍຊິພາພີ່ພານ້ອງໄປເລາະທົ່ງເບິ່ງເພິ່ນປັນພູດງົວພີ່ນ້ອງເອີຍ. ເພິ່ນກໍຕົກພູດງົວກັນກິນຊ່ວງບຸນກະຖິນພີ່ນ້ອງເອີຍ. ເຂົ້ານ້ຳກໍບໍ່ທັນໄດ້ແລ້ວດອກ ແຕ່ວ່າໄທບ້ານເພິ່ນລວມຕົວກັນເອົາງົວມາກິນ ເພາະວ່າເພິ່ນກ່ຽວເຂົ້າເມື່ອຍ ເພິ່ນກໍຊວນກັນເອົາງົວ. ແຕ່ວ່າງົວກັບງົວພໍ່ໃຫຍ່ສີພີ່ນ້ອງ. ທີມງານພວກເຮົາກໍອອກມາຄົບໜ້າຄົບຕາ ເພິ່ນກໍຊິເຮັດຢູ່ປະມານຫົກພູດນີ້ແຫຼະ. ພູດໜຶ່ງກໍຕົກຢູ່ປະມານ 500,000 ກີບພີ່ນ້ອງ. ຖ້າຕີເປັນເງິນໄທກໍຊິປະມານ 600-700 ບາດນີ້ລະ. ຖືວ່າງົວກໍເປັນງົວນ້ອຍຫັ້ນແຫຼະວ່າຊັ້ນຊະ ເປັນງົວຂຶ້ນໃໝ່ ກໍຖືວ່າຊີ້ນນີ້ກໍງາມພໍສົມຄວນ. ເລືອດແດງໃຈວາຍ ຊີ້ນໃໝ່ໆສົດໆ ກິນຈັ່ງໃດກໍແຊບ. ນີ້ພວກເຮົາກໍທຳການປີ້ງໄດ໋ພີ່ນ້ອງ ມາຮອດແລ້ວກໍພໍ່ຄົວເພິ່ນກໍປີ້ງແກ້ມເນາະ. ຄືເວົ້າຫັ້ນແຫຼະພີ່ນ້ອງເອີຍ ວິຖີຊີວິດບ້ານເຮົາກໍຍັງຄົງຄວາມເປັນບ້ານໆແບບນີ້ລະພີ່ນ້ອງ. ຫາໄປນຳ ກິນໄປນຳ ໃຊ້ຊີວິດແບບງ່າຍໆ ພີ່ນ້ອງເອີຍ ວິຖີຄົນບ້ານເຮົາ. ງົວນີ້ກໍງົວພໍ່ໃຫຍ່ສີ ເພິ່ນກະ ຫ້ວຍ ເພິ່ນກະຂ້າເລື້ອຍໆຢູ່ດອກ. ຖ້າມີການມີງານເພິ່ນກະເອົາມາຂ້າສູ່ກັນກິນເລື້ອຍໆເນາະ. ຕົກພູດກັນກິນ ເກັບເງິນກັນ ພຸ້ນແຫຼະ ເຂົ້າຂຶ້ນເລົ້າພຸ້ນແຫຼະ ຈັ່ງຊິຈ່າຍກັນເນາະ. ອັນນີ້ເພິ່ນກະເອົາເປັນເງິນເຂົ້າຂຽວວ່າຊັ້ນຊະ ຕົກພູດໄວ້ກ່ອນ. ຖືວ່າຜູ້ໃດບໍ່ມີເງິນກະເອົາເປັນເຂົ້າເປັນຫຍັງໃຫ້ພຸ້ນແຫຼະ ເກັບກ່ຽວແລ້ວ. ເອົາ ເປັນບຸນກະຖິນ ບຸນເຂົ້າເໝົາຍາມນີ້ ເຂົາເອີ້ນວ່າບຸນຫຍັງ ບຸນແຕ່ຫົວປີ. ນີ້ກໍຊິມີໝໍລຳຕິຢູ່ໃນວັດກໍດີ ໄດ້ຊີ້ນແລ້ວກໍຊິໄປກິນພຸ້ນແຫຼະ. ອີກສອງສາມມື້ພຸ້ນກໍຊິແມ່ນບຸນພີ່ນ້ອງ. ການຄົວການຫຍັງກໍປາສະຈາກບໍ່ໄດ້ດອກ. ເວົ້າເລື່ອງກິນເລື່ອງແກ້ມນັ້ນ ມັນກໍເປັນເລື່ອງປົກກະຕິຂອງຄົນບ້ານເຮົາພີ່ນ້ອງເອີຍ. ໄປໃສມັນກໍກິນກັນແບບນີ້ແຫຼະ. ເພິ່ນເອີ້ນວ່າກິນຄາຄຽງນີ້ມັນແຊບ. ສຳລັບເວົ້າເລື່ອງຄວາມກິນນີ້ກໍກິນໃນຮູບແບບໃຜແບບມັນພີ່ນ້ອງ. ໃສ່ບີໃສ່ເພຍແຫຼະ ຄັນບ້ານເຮົາຄັນບໍ່ໄດ້ບີກັບເພຍນີ້ ໂອ້ຍ ເພິ່ນກໍຄຽດຕາວ່າ. ຄັນຈີ່ມັນຕົກຖືກຂີ້ເຖົ່າ ເພິ່ນກໍ ໂອ້ຍ ຖືກຂີ້ເຖົ່າມັນຈັ່ງຫອມ ເພິ່ນວ່າ. ທີ່ຈິງເພິ່ນກໍເຮັດຜິດພາດຫັ້ນແຫຼະ. ເອົາ ວິຖີບ້ານເຮົາມັນເປັນແບບໃດ ກໍຊິມາຖ່າຍທອດໃຫ້ພີ່ໃຫ້ນ້ອງໄດ້ເບິ່ງກັນພີ່ນ້ອງເອີຍ. ຜູ້ໃດຈາກບ້ານຈາກເມືອງໄປຢູ່ໃນເມືອງ ກໍເຫັນກໍຄືຊິຄິດຮອດບ້ານເນາະພີ່ນ້ອງເນາະ. ຖືວ່າບໍ່ໄດ້ກັບມາ ບໍ່ໄດ້ມີໂອກາດໄດ້ມາຢ້ຽມຢາມບ້ານເກີດເມືອງນອນ ກໍເບິ່ງຄລິບຊ່ອງບ່າວນ້ອຍໄດ້ພີ່ນ້ອງເອີຍ. ບ່າວນ້ອຍກໍຊິຖ່າຍທອດໃຫ້ພີ່ໃຫ້ນ້ອງເບິ່ງເປັນໄລຍະໄລຍະ ນຳເອົາວິຖີຊີວິດການກິນການຢູ່ຂອງຄົນບ້ານເຮົາໃຫ້ພີ່ໃຫ້ນ້ອງ ຜູ້ໃດທີ່ເພິ່ນອອກຈາກບ້ານຈາກເມືອງໄປຢູ່ໝ່ອງອື່ນ ເພິ່ນມີຄວາມຄິດຮອດຄິດເຖິງ ເພິ່ນກໍຊິເຂົ້າມາເບິ່ງມາຮັບຊົມ. ອັນນີ້ກໍຝາກພີ່ຝາກນ້ອງ ຝາກໄລຝາກແຊແດ່ເດີພີ່ນ້ອງ ຊ່ອງໃໝ່ ຖືວ່າອັນນີ້ກໍຜົນງານໃໝ່ໆ ພີ່ນ້ອງ ສົ່ງເສີມຄົນບ້ານເຮົາເອງ.